ະບາຍດີພີ່ນ້ອງ ເດີນທາງອີກແລ້ວ ໄປຫາໝີນ້ອຍພີ່ນ້ອງ ເປັນຜູ້ສົ່ງ ລູກສາວເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ເວີຍ ກ້ວຍນີ້ກໍໄດ້ ເລີຍເອົາມາສົ່ງ. ຢູ່ຖຽງຢູ່ບໍ່ເນາະ? ໂອ້ ປີ້ງຂຽດບໍ່ເດ້ ຫອມແທ້ ຄືຊິແມ່ນປີ້ງຂຽດເນາະ ເອີຍ. ພໍ່ໄປໃສລະ? ນອນ ໂອ້ຍ ເຢັນຈ່ອຍໆ ມັນເປັນຫຍັງ ຂຽດບໍ່? ນີ້ແຫຼະພີ່ນ້ອງ ມາຫາໝີນ້ອຍ ໂອ້ ຄືຫາວແທ້ ຄັນຫາວແທ້ລະ. ໜາວໆ ໂອ້ ໝານ້ອຍເພິ່ນກໍນອນຢູ່ກອງໄຟຄັກແທ້ ໂຕນ້ອຍໆ ໂຕນ້ອຍໆ ສ່ຳໜູພຸກ. ເຮັດຫຍັງກິນເຊົ້າກໍ? ກໍເລີຍວ່າປີ້ງຂຽດ ປີ້ງໜູເນາະ. ກໍລ້ຽງເປັດລ້ຽງໄກ່ຢູ່ນາພີ່ນ້ອງເອີຍ ຂັນສະໜັ່ນຢູ່ ໄກ່ເພິ່ນ ເປັດ ໄກ່ຜູ້ເພິ່ນຕົວນີ້. ໂອ້ໂຫ ເພິ່ນເຄີຍດົກໆ ເລີ່ມຈະຕາຍ. ໂອ້ ໄກ່ນີ້ມັນລ້ຽງລູກເປັນ ໄກ່ເກັ່ງເລີຍ ລ້ຽງລູກເກັ່ງ ໄກ່ນີ້ມັນເປັນອອກແນວໄກ່ປ່າ ເກັ່ງອັນໃດ ເກັ່ງຫາຢູ່ຫາກິນຕາມປ່າ ມັນຂະ ມັນສະ ມັນເຂ່ຍໃຫ້ລູກ ໂອ້ຍ. ໃສ ມີແຕ່ຫົວຫຼາຍ ອີຫຍັງກໍອັນນີ້ນະ ໄຂ່ ໂອ້ຍ ແຕ່ຊິໄດ້ກິນຢູ່ ລົມພັດຊິບໍ່ແຕກເບິດຕິ. ຮະ ພື້ນລໍ້ນະ ປາດ. ເຈົ້າວ່າ 10 ແມ່ນີ້ 10 ແມ່ນີ້ຢາກບໍ່ໄດ້ແທ້ນັ້ນ ແປດເກົ້າສິບ ມັນກະຫຼົບແລ້ວຫຼົບກາເກັ່ງເນາະ ແມ່ນນະ ເພາະວ່າມັນກິນຕາມປ່າເດ້ພີ່ນ້ອງ ມັນເລີດແລ້ວກາກິນບໍ່ໄດ້. ໝາກມ່ວງປີນີ້ຄືບໍ່ເປັນດອກເນາະ ເອີ ຢ້ານຄົນບໍ່ ຄົນມາຢູ່ ມີນ້ອຍມາຢູ່ໃກ້ໂພດບໍ່ຈັກ ບັດໝາກພ້າວເພິ່ນຢ້ານຜີ ບັດໝາກມ່ວງເພິ່ນຢ້ານຄົນ ເອົ້າ. ສາມຊຸດ ສາມຊຸດໄດ້ໄປແລ້ວນີ້ ໄປຍ່ຽງຄົນດຽວນະ. ແມ່ນ. ໄປໄດ້ໃນໃສ? ນີ້ຄືນາເຮົາໃໝ່ ໝາບໍ່ຫຼາຍ. ແມ່ນ ແລມໂບ້. ເຮົາລົງໄປບໍ່ເກີນຄາວດຽວ ໝານອີ່ຫຼີ. ແມ່ນ ໄປກັບໝູ່ບໍ່ໄດ້ ໜູເດ້ ໜູ ບໍ່ໄດ້ ໜູທ້ອງຂາວກໍເຫັນຢູ່ ແລ່ນຢູ່. ບໍ່ເຫັນນະ ບໍ່ເຫັນໜູທ້ອງຂາວ ໜູທ້ອງຂາວບໍ່ເຫັນ ໄປອັນ ເຂົາລູກກໍບໍ່ໄດ້. ໂອ້ຍ ອາກາດໜາວຂະໜາດນີ້ໄດ້. ເພິ່ນຊິລະບອກແປກໆ. ແມ່ນ ຄົນເນາະ ກິນເຂົ້ານຳກັນຈັ່ງເມືອ. ເອົາ ກິນແລ້ວລະ. ຮະ? ກິນແລ້ວແລ້ວອະ ປີ້ງຂຽດມັນນີ້ກໍໄດ້ ໄປຂຸດຂຽດວານນີ້ ບໍ່ທັນໄດ້ກິນເນາະ ກຳລັງປີ້ງ. ກາງຄືນກໍມີຄົນຍ່ຽງຢູ່ບໍ່ແຖວນີ້? ໂອ້ ໂຕຂະໜາດນັ້ນ ຄົນຍ່ຽງນະຫຼາຍ ຄົນຍ່ຽງຫຼາຍເດ້ ແຖວທົ່ງນີ້ເດ້. ແມ່ນໆ. ເປັດກໍໄດ້ ບໍ່ເຄີຍລ້ຽງເປັດກໍລ້ຽງ ຍາດໆຢູ່ເດ້ນີ້. ມັນໄຂ່ຢູ່ນີ້ ກຳລັງເລີ່ມ ເລີ່ມໄຂ່ ກຳລັງເລີ່ມຊິໄຂ່. ເອົາເງິນມາສົ່ງ ເງິນນ້ອງຢ້ຽມຝາກມາ. ພໍດີແລ້ວ ບ່າວເຮັດໄວ້ໃຫ້ແລ້ວ ພາລົດເລີຍເຮົາ ອັນ ເອົາໂລດລະ ເອົາ ຈັບ ຈັບ ຍົກ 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 ເດີ ດາວເອີຍ. ຝາກເງິນໄວ້ເອົາມາສົ່ງ ຫັກອອກຄ່າອັນນັ້ນ 100 ຄ່າທຳນຽມ. ບໍ່ໄປກິນລົດເດ້ ລົດເຈົ້າເບິດ 4000 ພຸ້ນ ລົດເຈົ້ານະ. ແມ່ນ ແກ່ນເດ້ ແກ່ນກັບກ້ວນ ຕາພ້ອມອີກ ຫຼາຍຢ່າງ ໃສ່ເບິດຊຸດເລີຍ. ແມ່ນ ເບິດຊຸດ ແລ້ວແຫຼະຊະ. ບ່າວກໍຍັງບໍ່ທັນໄດ້ເບິ່ງເລີຍ ຄືຊິແລ້ວແຫຼະ ເມືອປະມານອາທິດຢ່າງເຫິງ ແລ້ວປະມານອາທິດ. ເຮັດເຄື່ອງເບິດເລີຍ ຜ່າຈັກເລີຍ. ແມ່ນ. ລະບົບຟືນລະບົບໄຟໃຫ້ແລ່ນໃຫ້ໃໝ່. ແມ່ນ ເອົາໃສ່ກາງຮັບປະກັນເທົ່າປີໜຶ່ງ. ຄັນເປັນຫຍັງມາກໍເອົາໄປເຊັກໃໝ່. ແມ່ນ ແຕ່ວ່າຮັບປະກັນ ແຕ່ວ່າພຸ້ນມາແຕ່ສະຫວັນພຸ້ນນະ. ນີ້ເນາະ ແຄມບ້ານບ່າວມີນີ້ເນາະ. ແມ່ນໆ ເຄີຍໄປເຮັດນຳເທີຢູ່ເດ້. ເຮັດລະອຽດເດ້ ລະອຽດເຕີບຢູ່. ແປງກ່ອນ ຕອນນັ້ນໄປໃສ່ໂຕນ້ອຍ 450 ກະທົນມາຮອດດຽວນີ້ລະ. ນີ້ກໍປະຢັດນ້ຳມັນພ້ອມເດີ ແນ່ນອນຢູ່ເດີ. ໄປແປງ ແປງຢູ່ບ້ານນັ້ນແຫຼະ. ເຮັດໃຫ້ລະອຽດເດີ ໄປລອງເບິ່ງຫຼາຍໝ່ອງ ຕອນໃດມັນຄັກເຮົາກໍໄປແປງນຳ. ແລ້ວກໍເພື່ອຖ້າຫຼຸດໄດ້ ຄັນຫຼຸດໄດ້ ຖ້າຫຼຸດໄດ້ ຄັນຂໍກໍຫຼຸດໂລດ ບໍ່ຢາກ ຄັນບໍ່ໄດ້ ບໍ່ໄດ້ ຜູ້ບ່າວເດ້. ຄົນນ້ອຍໆ ມາໃໝ່ບໍ່ ຊ່າງມາໃໝ່? ບໍ່ ແຕ່ວ່າພໍ່ຢູ່ສະຫວັນ ແມ່ນລົງມາຢູ່ບ້ານແມ່. ນຳບ້ານ ບ້ານໂຕມາມີເດ້ ມາມີ. ນີ້ລະວະ ນີ້ເຮືອນນັ້ນ ໃກ້ໆເຮືອນເຮົາບໍ່ມີນີ້ລະວະ? ບໍ່ ບ້ານຜູ້ນີ້ຫັ້ນ ບໍລິສັດນ້ຳ. ຢູ່ພຸ້ນ. ແມ່ນ. ຊ່າງເພິ່ນກໍໄປແປງຢູ່ພຸ້ນໃດ໋. ແມ່ນ. ລາວກໍເຮັດໂລດ ລາວເບິດ 3-4 ພັນລາວວ່າ. ແມ່ນແລ້ວ. ງຽບກິບບັດນີ້. ອັນແບບວ່າເຊັກລົດນີ້ກໍລະບົບຟືນລະບົບໄຟນີ້ກໍຄືຊິແລ້ວ ແຕ່ບໍ່ທຳມະດາ ເຊັກລະອຽດຄັກເລີຍ ເຮັດລະອຽດເລີຍ. ເຂົາກໍຜ່ານງານມາຫຼາຍເຕີບຢູ່. ໂອ້ ກໍຍັງວ່າເປັນອີ່ຫຼີ ລົດນີ້ຊິຂາຍນັ້ນໃຫ້ເຮົາ ອັນນີ້ລ້າງລະອຽດເດ້. ຄົນອື່ນເຂົາບໍ່ຄ່ອຍລ້າງ ອັນນີ້ແບບໄປໂປະໄປຫຍັງມານະ ໄປລ້າງຖູ ລ້າງໃຫ້ມັນໃໝ່ໆ ຈັ່ງເອົາມາຕິ ເອົາດິນອອກເບິດເນາະ. ມັນກໍໄປລ້າງໄດ້ນະ ມັນໄປລ້າງ ໂອ້ ສະອາດນ້ຳມັນ ໂອ້ ແນ່ນອນ ຈະບອກໄປເຮັດອາຫານ ສອງເທື່ອ. ພໍໄດ້ ອັນນີ້ກໍພໍໄດ້ໃຊ້ນຳນ້ອງຢ້ຽມເນາະ. ໂດຍ ຢ້ຽມຝາກ ໂດຍ ພໍໄດ້ໃຊ້ນຳນ້ອງຢ້ຽມ. ຖາມຂ່າວນ້ອງມອດເດ້ ເປັນແນວໃດ ໄດ້ງານ? ມອດເພິ່ນກໍກຳລັງນະ ກຳລັງເລີ່ມເຮັດງານວານນີ້. ງານຫຍັງບັດນີ້? ງານ ງານໝູຫັນ ຫຍັງ ໝູປິ່ນ ໝູປິ່ນ. ອໍ ໄດ້ເຮັດງານແລ້ວ. ແມ່ນ. ຖາມເປັນແນວໃດ ພໍຢູ່ຢູ່ບໍ່ ຫຼືແນວໃດ? ກະຊ່ວງນີ້ກະບໍ່ປານໃດວ່າຊັ້ນ ມັນແບບວ່າມັນ ກັບເຂົ້າມັນໄກວ່າຊັ້ນ ແມ່ນຢູ່ແລ້ວວ່າໄກ ເຮົາບໍ່ທັນ ໄກບໍ່ໄກກະເຮົາໄປຢູ່ໃໝ່ ເຮົາກະອົດເອົາກັນແຫຼ້ວ. ມາຄັນແບບວ່າ ຄັນງານລົງໂຕແດ່ກະງ່າຍແລ້ວບາດນີ້. ມັນເຈົ້າເພິ່ນຍັງບໍ່ທັນອັນຄ່ອງປານໃດເນາະ ມັນກະຍາກແດ່ ການໄປການມາເນາະ. ຍັງບໍ່ທັນລຶ້ງ ແຕ່ພໍເຈົ້າລຶ້ງເຂດພື້ນທີ່ ເຈົ້າກໍຮູ້ຈັກເບິດແລ້ວວ່າແນວກິນຢູ່ໃສ. ແມ່ນ. ບໍ່ໄດ້ມີເປັນຕາກິນ. ຈາກໄກ່ກໍເປັນໄກ່ເບິດເນາະ. ພື້ນທີ່ ເຫັນບໍ່ ໄປຢູ່ຫາດໄທລາດ ມີຕະຫຼາດ. ລ່າສຸດກໍລົງຢູ່ນຳກັນ ແລ້ວກໍຍ່າງບາດນີ້ບໍ່ໄດ້ເບິ່ງ. ນ້ອງມອດໄດ້ໄປທຳງານໝູຫັນ ໝູປິ່ນ. ໝູປິ່ນ. ເຂົາໃຫ້ເດືອນເທົ່າໃດຮະ? ສອງຄົນ 18,000. ສູ້ໄປສາກ່ອນ 18,000 ກໍໄດ້ ເດືອນລະ 9,000 ຄົນລະ 9,000 ກະຄັນເກັບກະຍັງບໍ່ນັ້ນ ກະເກັບເດືອນລະ 10,000 ກະຍັງວ່າໂອເຄແລ້ວເດ້. ວ່າຊິເບິດຮອດ 8,000 ບໍ່ເບິດຕິ ກິນສອງຜົວເມຍ ບໍ່ເບິດ ບໍ່ເບິດຮອດເດືອນລະ 8,000 ດອກ. ມື້ 4 ມື້ 5 ກໍຍັງອ້ວນນັ້ນນະ. ເກັບ ກໍຍັງໄດ້ດິນ ກໍຍັງໄດ້ດິນເຮືອນເນາະ. ເອີ ໄດ້ດິນນາພ້ອມ. ເອີ ເຈົ້າໄປຈັກປີແລ້ວລະ? ໄປຢູ່ 2 ປີປາຍ 5 ປີ 6 ປີຫຳ. 6 ປີ. ເອີ ເງິນເດືອນເດືອນເທົ່າໃດລະ? ຄູ່ໜຶ່ງ. ທີແລກໄປຢູ່ສວນນັ້ນ ໄປຢູ່ສວນສອງຄົນນັ້ນ 8,000. ຄູ່ໜຶ່ງ 8,000. ຄູ່ໜຶ່ງ ເດືອນລະ 4,000 ບາດເດ້ນ້ອງເອີຍ. ແມ່ນ ເດືອນລະ 4,000 ກິນຢູ່ນຳເຈົ້າຂອງເບິດ. ເອີ. ຄ່າຮຽນຂອງນ້ອງຢຽບກໍໄປເຂົ້າຢູ່ບ້ານເມືອງເກົ່າ. ບັດນີ້ຍ້າຍອອກຈາກນັ້ນບໍ່? ຈັກປີໄປຢູ່ນັ້ນນະ? 2 ປີປາຍ. ແລ້ວຍ້າຍອອກໄປໃສບັດນີ້? ໄປກຸງເທບບາດນີ້. ລົງກຸງເທບເລີຍ? ແມ່ນ ໄປກຸງເທບ 3 ປີ. ເອີ. ທ່ຽວໄປທ່ຽວມາ ເວົ້າງ່າຍ ມັນບໍ່ໄດ້ຄ່ອຍຢູ່ເປັນປະຈຳ ແມ່ໃຫຍ່ບໍ່ສຳບາຍເດ້. ທ່ຽວຂຶ້ນທ່ຽວລົງຢູ່ບໍ່? ທ່ຽວຂຶ້ນທ່ຽວລົງ. ເອີ ຢູ່ເປັນປົກກະຕິ ກໍຊິໄຄກວ່ານີ້ຢູ່ຫັ້ນ. ເອົາທ່ຽວຂຶ້ນ ແລ້ວກໍໄປໄດ້ເງິນເດືອນ 14,000 14,000 ນະ ສອງຄົນບໍ່ ຫຼືໃດ? ຫຼືຄົນລະ 14,000? ແມ່ນ ແມ່ນ ບໍ່ແລ້ວ ສອງຄົນ 14,000 ວ່າໄປຢູ່ທີ່ ຄົນລະ 7,000. ຄົນລະເຈັດ ກໍຖືວ່າແພງເຕີບເດ້ຫະ. ແມ່ນ ແຕ່ ເອີ ຄົນລະ 4,000 ຄູ່ໜຶ່ງ 8,000. ເຮັດກໍເຄີຍໄປອັນ ໄປກຸງເທບຄູ່ໜຶ່ງນະ 14,000. ທຳງານມາ ກວ່າ ຢູ່ກິວຂອງເບິດຄືເກົ່າ. ກວ່າຊິໄດ້ນາ ກ່ອນຊິໄດ້ເຮືອນ ບໍ່ແມ່ນງ່າຍໆ ໄປ 6 ປີ 6 ປີ ພີ່ນ້ອງເອີຍ. ປ້າ ຕອນນັ້ນມອດຈັກປີ ຕອນເຈົ້າໄປນະ? 5 ປີ ມອດ 5 ປີ ຢ້ຽມເດ້. ຢ້ຽມ 6 ປີປາຍ. ເອີ ຫັກເອົາໄປນຳກັນເບິດບໍ່? ແມ່ນ ເຂົ້າໂຮງຮຽນໄທ ນ້ອງຢຽບຈັກປີ ເຂົ້າໂຮງຮຽນ ນ້ອງຢຽບຫ້າບໍ່? ເຂົ້າອະນຸບານໜຶ່ງ ບາດນີ້ນ້ອງມອດບໍ່ໄດ້ເຂົ້າ ນ້ອຍ ເຂົາເຈົ້າບ່ອນເດ້ 3 ປີປາຍ. ຍັງນ້ອຍເດ້. ບາດຫຼັງຈາກມາຈາກຫັ້ນ ນ້ອງຢຽບເພິ່ນກໍໃຫຍ່ເຕີບ 7 ປີ 8 ປີ. ຈັ່ງມາ ຈັ່ງໄປກຸງເທບ ມາປານຳແມ່. ໂອ້ ມາປາຢູ່ບ້ານ ຈັ່ງໄປກຸງເທບຫັ້ນໄດ໋. ແມ່ນ. ສູ້ຊີວິດບໍ່ທຳມະດາ ເລາະແຖວອັນກຸງເທບ. 6 ປີ. ທ່ຽວລົງ ທ່ຽວໄປທ່ຽວມານັ້ນ ບໍ່ ແບບ ໂອ້ ບໍ່ 5-6 ເດືອນຂຶ້ນມາອີກແລ້ວ. 4-5 ເດືອນຂຶ້ນມາອີກແລ້ວ ເຂົາມີເງິນແລ້ວ. ປານິວລາວກໍໄປລີດງົວ ລາວກໍບໍ່ຄ່ອຍໄດ້ຢູ່ ລາວກໍມາກັນອີກ. ທ່ຽວໄປທ່ຽວມາຢູ່ບໍ່? ມາປົວແມ່ຢູ່. ນັ້ນແຫຼະພີ່ນ້ອງເອີຍ ກວ່າຊິມາຮອດຈຸດນີ້ກໍບໍ່ແມ່ນງ່າຍໆ. ກໍເຄີຍບໍ່ມີຫຍັງມາກ່ອນນະ. ຈົນຫຼອນ ຈົນຫຼອນ ຈົນແບບວ່າບໍ່ມີຫຍັງສັກຢ່າງເປັນຂອງຕົວເອງຫັ້ນເດ້. ກໍຈົນວ່າໄດ້ມາກັນ ແລ້ວກໍມາໄດ້ນາ. ມາໄດ້ຍາຍອ້ວນນີ້ ອອກເຮືອນແລກໆນັ້ນ ຫົ່ມຜືນໜຶ່ງກັບເສື້ອເຄືອໜຶ່ງ. ອອກເຮືອນແລກໆ ອອກເຮືອນ ຫົ່ມຜືນໜຶ່ງ ເສື້ອເຄືອໜຶ່ງ. ກໍຢູ່ກັນມາຈັກປີແຫຼະ? ຢູ່ກັນມານີ້ 19 19 ປີ. 19 ປີ. ເອີ 19 ປີແລ້ວຢູ່ກັນມາ. ແມ່ນ ດຽວນີ້ເອົາຢູ່ອ້ວນອາຍຸບໍ່ 21. ດຽວນີ້ກໍ 40 ປີແຫຼະ. 41 ປີ 41 ປີແລ້ວ ພີ່ນ້ອງເອີຍ. ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນ. ມື້ນີ້ກໍມາສົ່ງເງິນໃຫ້ເພິ່ນ ຍັງຢຽບຝາກມາ ດຽວເພິ່ນຢາກຟ້າວໃຊ້ວ່າ ພໍແລ້ວໂທຂໍເພິ່ນ. ຄັນຂາຍເຂົ້າກໍໄດ້ ມັນແບບລາຄາມັນຖືກເດ້. ເຂົ້າກໍ ໂອ້ຍ ທຳຂາຍຖິ້ມຊື່ໆ. ໄປລະພີ່ນ້ອງເອີຍ ສະບາຍດີ. ເດີ ໄປເດີ.